ປັດຈຸບັນແມ່ຍິງລາວມີບົດບາດສູງໃນການພັດທະນາສ້າງສາປະເທດຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ ແລະ ແມ່ຍິງລາວຍັງເປັນຜູ້ຊີ້ນຳນຳພາວຽກງານຕ່າງໆ ທີ່ຕົນຮັບຜິດຊອບ, ປະກອບສ່ວນເຂົ້າໃນການພັດທະນາ ແລະ ປົກປັກຮັກສາປະເທດຊາດ, ມີຜົນງານທີ່ພົ້ນເດັ່ນຫຼາຍດ້ານ. ແມ່ຍິງລາວຍັງເປັນການນຳຂັ້ນສູງລະດັບຊາດ, ມີຄວາມຮູ້, ຄວາມສາມາດ ແລະ ມີຄວາມດຸໝັ່ນຂະຫຍັນພຽນ. ນອກຈາກນັ້ນຍັງເປັນຕົວຢ່າງທີ່ດີຂອງສັງຄົມ ແລະ ຂອງຄອບຄົວ. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ທີມງານລາຍການເປົ້າໝາຍ ພະແນກຜະລິດລາຍການ ກອງໂທລະພາບກອງທັບ ໄດ້ມາສຳພາດສະຫາຍພັນໂທ ນາງ ໂລຊິນ ໄມສະຫວັນ ຫົວໜ້າພະແນກສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີພາລະບົດບາດເປັນຕົວແທນແຫ່ງສິດຜົນປະໂຫຍດຂອງເອື້ອຍນ້ອງແມ່ຍິງ ໃນຂອບເຂດຮັບຜິດຊອບຂອງເຮົາເນາະ ຂອງຕົນຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີໜ້າທີ່ໃນການສຶກສາອົບຮົມໃຫ້ເຂົາເຈົ້າຮັກປະເທດຊາດ ແລະ ຮັກມູນເຊື້ອອັນເປັນເອກະລັກຂອງແມ່ຍິງລາວບັນດາເຜົ່າເນາະ ແລະ ກະສຶກສາອົບຮົມໃຫ້ເຂົາເຈົ້າມີຄວາມກະຕືລືລົ້ນເຂົ້າຮ່ວມໃນການປະກອບສ່ວນຂະບວນການຕ່າງໆເນາະ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາກົມກອງໃຫ້ມີໃບໜ້າອັນໃໝ່. ກ່ຽວກັບຜົນງານທີ່ພົ້ນເດັ່ນກໍມີວຽກງານທີ່ພົ້ນເດັ່ນຫຼາຍດ້ານນະ ໂດຍສະເພາະການເຂົ້າຮ່ວມປະກອບສ່ວນວັດຖຸປັດໄຈໃນການຊ່ວຍເອື້ອຍນ້ອງກົມກອງເພື່ອນທີ່ປະສົບອັກຄີໄພເນາະ ແລ້ວກະປະກອບສ່ວນວັດຖຸປັດໄຈໃຫ້ອ້າຍນ້ອງກຳລັງທະຫານທີ່ເສຍຊີວິດໃນການປະຕິບັດໜ້າທີ່ວຽກງານຢູ່ເຂດພາກເໜືອເນາະ ແລ້ວກະປະກອບສ່ວນວັດຖຸປັດໄຈ ຊຸກຍູ້ກຳລັງປ້ອງກັນເວນຍາມຂອງອ້າຍນ້ອງທີ່ປ້ອງກັນເວນຍາມໃນວັນສຳຄັນຕ່າງໆຂອງຊາດຂອງພັກ ຢູ່ໃນ ວປກ ນີ້ເນາະ ໃນໄລຍະຜ່ານມາແມ່ນເກືອບ 9 ລ້ານກວ່າກີບເນາະ. ນອກຈາກນັ້ນກະມີວຽກງານນະໂຍບາຍເນາະ ວຽກງານນະໂຍບາຍຂອງພວກເຮົາກະໄດ້ມີກອງທຶນຊ່ວຍເຫຼືອເຊິ່ງກັນແລະກັນເນາະ ແລະ ນອກຈາກນັ້ນກະຍັງໄດ້ໄປອົບອຸ່ນໃນຍາມຄອບຄົວຂອງສະມາຊິກເສຍຊີວິດເນາະ ຊ່ວຍເຫຼືອເຊິ່ງກັນແລະກັນ. ນອກຈາກນັ້ນລະແມ່ນໄດ້ປະກອບສ່ວນໃນການບໍລິຈາກເລືອດຊ່ວຍເຫຼືອສັງຄົມ ປີໜຶ່ງກະປະມານໜຶ່ງເຖິງສາມຄັ້ງເນາະ ໃນການບໍລິຈາກເລືອດທີ່ວ່າເພິ່ນມາຮັບບໍລິຈາກເລືອດຢູ່ວິທະຍາຄານແດ່ ແລະ ຢູ່ທາງນອກແດ່ເນາະ. ນອກຈາກນັ້ນກະແມ່ນການເຂົ້າຮ່ວມເຊື່ອມຊຶມເອກະສານເນາະ ເຂົ້າຮ່ວມຂະບວນການຂາຍເຄື່ອງ ເຂົ້າຮ່ວມຂະບວນການຍ່າງ ແລະ ຂະບວນການອອກແຮງງານ ລະລ່າສຸດກະແມ່ນຂະບວນການຖາມຕອບຄວາມຮູ້ຮອບຕົວເນາະ ຖາມຕອບຄວາມຮູ້ຮອບຕົວທີ່ວ່າສາມອົງການຈັດຕັ້ງມະຫາຊົນຈັດຕັ້ງຂຶ້ນ ເຊິ່ງວ່າພວກເຮົາກໍສາມາດຍາດໄດ້ລາງວັນທີສາມ ທີສີ່ມາຄອງເນາະ. ສຳລັບຄວາມຮູ້ສຶກໃນວັນແມ່ຍິງສາກົນ ກໍເປັນວັນທີ່ສຳຄັນອັນໜຶ່ງເນາະ ທີ່ເປັນການລະນຶກເຖິງຄວາມສາມັກຄີຂອງເອື້ອຍນ້ອງແມ່ຍິງໃນທົ່ວໂລກເນາະ ທີ່ພ້ອມກັນຕໍ່ສູ້ເພື່ອທວງເອົາສິດຜົນປະໂຫຍດອັນເປັນທຳມາໃຫ້ແກ່ຕົນເອງ ຕັ້ງແຕ່ເມື່ອກ່ອນເນາະ ຈົນເຖິງປັດຈຸບັນ ມາປັດຈຸບັນກໍຄົບຮອບ 116 ປີເນາະ. ທ້າຍນີ້ຂໍອວຍພອນມາຍັງຄະນະນຳສະຫະພັນແມ່ຍິງຂັ້ນສູນກາງ, ຄະນະນຳສະຫະພັນແມ່ຍິງກະຊວງປ້ອງກັນປະເທດ, ຈົນຮອດຄະນະນຳສະຫະພັນແມ່ຍິງຂັ້ນທ້ອງຖິ່ນຮາກຖານ, ລວມທັງສະມາຊິກສະຫະພັນແມ່ຍິງທົ່ວປະເທດ, ຈົ່ງມີສຸຂະພາບເຂັ້ມແຂງ ແລະ ພ້ອມກັນສ້າງສາພັດທະນາປະເທດຊາດເນາະ, ພ້ອມກັນພັດທະນາຕົນເອງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ໃຫ້ມີຄວາມຮູ້ຄວາມສາມາດຮອບດ້ານ ເພື່ອວ່າຄຽງບ່າຄຽງໄຫຼ່ກັບເພດຊາຍ ໃນປະຕິບັດໜ້າທີ່ຄຽງບ່າຄຽງໄຫຼ່ກັບເພດຊາຍໃນທຸກຂົງເຂດວຽກງານ, ທຸກຂົງເຂດຂະບວນການ. ຂໍຂອບໃຈ. ຕະຫຼອດໄລຍະຜ່ານມາ, ແມ່ຍິງກໍປະກອບສ່ວນຮັບໃຊ້ໜ້າທີ່ການເມືອງຂອງວິທະຍາຄານໄກສອນ ພົມວິຫານ, ເຊິ່ງວິທະຍາຄານແຫ່ງນີ້ເປັນບ່ອນກໍ່ສ້າງ ແລະ ບຳລຸງພະນັກງານຫຼັກແຫຼ່ງຂັ້ນບັນຊານຳພາຂັ້ນສູງຂອງພັກລັດ, ຂອງກອງທັບໃນທົ່ວປະເທດ. ໃນນັ້ນ, ສະຫະພັນແມ່ຍິງກໍໄດ້ປະກອບສ່ວນຢ່າງຕັ້ງໜ້າ, ຄົ້ນຄວ້າສິດສອນລະບົບພາສາຈີນ, ພາສາອັງກິດ, ພາສາຫວຽດນາມ ແລະ ລະບົບອື່ນໆທີ່ໄດ້ຮັບການມອບໝາຍ. ຈາກນັ້ນຍັງໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ເອື້ອຍນ້ອງສະຫະພັນແມ່ຍິງ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ແລະ ບາງຕອນສະຫາຍພັນໂທ ນາງ ພອນນາລີ ພອນສະຫວັນ ຫົວໜ້າພະແນກວັດຖຸ ກົມອົບຮົມກໍ່ສ້າງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ຮູ້ວ່າ. ໃນໄລຍະຜ່ານມານີ້ ເອື້ອຍນ້ອງແມ່ຍິງຂອງພວກເຮົານີ້ ພາຍໃຕ້ການນຳພາຂອງວຽກງານແມ່ຍິງເນາະ ກໍຄືສາຍອັນຕັ້ງນີ້ກໍຂຶ້ນກັບແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານເນາະ ລະຖືວ່າທາງເຮົາກໍໄດ້ນຳພາເອື້ອຍນ້ອງໃນການເຜີຍແຜ່ເນາະ ເຜີຍແຜ່ຄວາມຮູ້ເນາະ ຫຼືວ່າເອກະສານຕ່າງໆ ໃຫ້ເອື້ອຍນ້ອງຂອງເຮົາເປັນປະຈຳເນາະ ຫຼືວ່າເປັນຕົ້ນໃນການເຕົ້າລວມເນາະ ໃຫ້ເຂົາເຈົ້າເຂົ້າຮູ້ເຂົ້າໃຈໃນການວຽກງານທີ່ວ່າແມ່ຍິງໃນໄລຍະຜ່ານມາເນາະ ເພີ່ມການສຶກສາອົບຮົມເນາະ ວຽກງານແນວຄິດ ແລ້ວກໍຄວາມຮູ້ຄວາມສາມາດໃຫ້ເອື້ອຍນ້ອງຂອງແມ່ຍິງຂອງເຮົາເຂົ້າໃຈເນາະ ວຽກງານຂອງແມ່ຍິງເຮົາ ແມ່ຍິງລາວຂອງພວກເຮົາໃນໄລຍະຜ່ານມາ ທີ່ວ່າມີບົດບາດ ແລ້ວມີປະຫວັດສາດມາແນວໃດຫັ້ນນະ ໃຫ້ເຂົາເຈົ້າເຂົ້າໃຈຂຶ້ນເປັນປະຈຳ. ທ້າຍນີ້ຖືວ່າວັນແມ່ຍິງສາກົນເນາະ ຖືວ່າຈະປ່ຽນມາຄົບຮອບໃນ 116 ປີເນາະ ເອື້ອຍນ້ອງແມ່ຍິງຂອງພວກເຮົາເນາະ ວິທະຍາຄານ ໂດຍສະເພາະກໍແມ່ນເອື້ອຍນ້ອງກົມແມ່ຍິງ ກົມອົບຮົມຂອງພວກເຮົານີ້ ກໍຂໍອວຍພອນໃຫ້ການນຳພັກລັດເນາະ ຖືວ່າ ຫຼືວ່າຄະນະພັກ ຄະນະນຳວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແຕ່ວ່າຈົ່ງມີສຸຂະພາບເຂັ້ມແຂງ ແລ້ວສືບຕໍ່ນຳພາເອື້ອຍນ້ອງຂອງຜູ້ຍິງພວກເຮົາກ້າວຂຶ້ນໄປເລື້ອຍໆເນາະ ໂດຍສະເພາະກໍແມ່ນອວຍພອນໃຫ້ເອື້ອຍນ້ອງແມ່ຍິງລາວທຸກໆຄົນເນາະ ຈົ່ງມີສຸຂະພາບແຂງແຮງ ພ້ອມກັນປະຕິບັດໜ້າທີ່ຂອງແມ່ຍິງໃຫ້ກ້າວຂຶ້ນຢ່າງມີຜົນສະຫງ່າງາມ. ຂໍຂອບໃຈ. ໃນປັດຈຸບັນນີ້ ອົງການຈັດຕັ້ງສະຫະພັນແມ່ຍິງຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກໍຄືພະນັກງານສະມາຊິກພັກສະຫະພັນແມ່ຍິງພາຍໃນພະແນກ ເປັນກຳລັງຫຼັກແຫຼ່ງໃຫ້ແກ່ຄະນະພັກຄະນະບັນຊາ ຈັດຕັ້ງຂະບວນການປິ່ນອ້ອມເປັນຕົ້ນ ດ້ານວຽກງານວິຊາສະເພາະ, ຂະບວນການແຂ່ງຂັນກິລາ ສິລະປະວັນນະຄະດີ, ຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ຂໍ້ແຂ່ງຂັນ 3 ດີຂອງສູນກາງສະຫະພັນແມ່ຍິງລາວວາງອອກ ໃຫ້ເກີດດອກອອກຜົນເຂົ້າໃນຊີວິດຕົວຈິງຂອງຕົນ. ສະຫາຍພັນຕີ ນາງ ສວຍມະນີ ສີສົມພອນ ຫົວໜ້າພະແນກຄຸ້ມຄອງເງິນກິນລະບົບຄູອາຈານ ຄະນະສະຫະພັນແມ່ຍິງໜ່ວຍກົມພະລາເຕັກນິກ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ສະຫາຍພັນຕີ ນາງ ນິນວັນນາ ວິຈິດວົງສາ ຕາງໜ້າໃຫ້ຈຸເອກະລາດສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ຮູ້ຕື່ມອີກວ່າ. ເນາະ ຂ້າພະເຈົ້າຮັບຜິດຊອບໜ້າທີ່ຄຸ້ມຄອງເງິນກິນລະບົບຄູອາຈານເນາະ. ມື້ນີ້ເນາະ ມີຄວາມຮູ້ສຶກພາກພູມໃຈທີ່ໄດ້ຕາງໜ້າເອື້ອຍນ້ອງສະຫະພັນແມ່ຍິງທົ່ວ ວປກ ແລ້ວກະໂດຍສະເພາະແມ່ນກົມພະລາເຕັກນິກເຮົາເນາະ ເຊິ່ງເຮົາເຮັດວຽກກ່ຽວກັບເນາະ ວຽກງານຮັບປະກັນຮັບໃຊ້ນັກສຶກສາທຸກລະບົບ ແລ້ວກະວຽກຮັບໃຊ້ຄູອາຈານເນາະ. ເຊິ່ງໃນນີ້ ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເນາະ ທີ່ວ່າໄດ້ສ້າງຜົນງານເນາະ ເພື່ອຕ້ອນຮັບເນາະ ວັນສ້າງຕັ້ງແມ່ຍິງຄົບຮອບ 116 ປີເນາະ ແລ້ວກະໄດ້ສ້າງຂະບວນການຫຼາຍໆຢ່າງຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ ບໍ່ວ່າຈະເປັນວຽກງານເນາະ ດ້ານວິຊາສະເພາະ ແລ້ວກະວຽກງານທາງຂະບວນການກິລາ ສິລະປະວັນນະຄະດີ ເຊິ່ງພວກເຮົາໄດ້ເຮັດສຳເລັດຕາມໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ແລະ ໃນໂອກາດສຸດທ້າຍນີ້ ຂ້າພະເຈົ້າເນາະ ຂໍຕາງໜ້າເອື້ອຍນ້ອງສະຫະພັນແມ່ຍິງເໝິດທຸກຄົນ ຂໍອວຍພອນໃຫ້ການນຳພັກລັດເນາະ ໂດຍສະເພາະແມ່ນເອື້ອຍນ້ອງແມ່ຍິງເນາະ ທຸກຄົນ ຫຼືວ່າໃນທົ່ວປະເທດລາວ ແລະ ທົ່ວໂລກເນາະ ຂໍໃຫ້ສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວເນາະ ແລະ ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ເນາະ. ຂໍຂອບໃຈ. ເນື່ອງໃນໂອກາດວັນແມ່ຍິງສາກົນ, ເຮົາມີຄວາມປີຕິຍິນດີ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ເຫັນບົດບາດແມ່ຍິງໃນສັງຄົມນັບມື້ຍິ່ງເພີ່ມຂຶ້ນ ແລະ ໄດ້ຮັບການຍອມຮັບຈາກສັງຄົມຢ່າງກວ້າງຂວາງ. ໃນວັນອັນສຳຄັນນີ້ ບໍ່ພຽງແຕ່ເປັນວັນແຫ່ງການສະເຫຼີມສະຫຼອງ, ແຕ່ເປັນວັນສະທ້ອນໃຫ້ເຖິງຄວາມອົດທົນ, ຄວາມກ້າຫານ, ຄວາມເສຍສະຫຼະຂອງແມ່ຍິງທຸກຮຸ່ນ ທີ່ໄດ້ຮ່ວມກັນສ້າງສາພັດທະນາປະເທດຊາດ ແລະ ຄວາມເທົ່າທຽມ. ຂ້າພະເຈົ້າເຊື່ອໝັ້ນວ່າແມ່ຍິງທຸກຄົນລ້ວນແຕ່ມີພະລັງ, ມີຄຸນຄ່າ, ມີຄວາມສາມາດ, ຂໍແຕ່ພຽງໄດ້ຮັບການສະໜັບສະໜູນທີ່ເໝາະສົມ ກໍສາມາດພັດທະນາຕົວເອງໄດ້ຫຼວງຫຼາຍ, ບໍ່ພຽງແຕ່ການພັດທະນາຕົວເອງໃນອົງກອນ, ຄອບຄົວ ແລະ ປະເທດຊາດ. ສຸດທ້າຍ ຂໍອວຍພອນໃຫ້ແມ່ຍິງທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ ແລະ ມີຄວາມຜາສຸກໃນຄອບຄົວ. ຂໍຂອບໃຈ. ໂດຍລວມແລ້ວ, ສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ເຮັດສຳເລັດໜ້າທີ່ວິຊາສະເພາະຂອງຕົນ ຕາມທີ່ຂັ້ນເທິງມອບໝາຍໃຫ້. ນອກນັ້ນ, ສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ຍັງເຮັດໜ້າທີ່ເຕົ້າໂຮມຄວາມສາມັກຄີ, ປຸກລະດົມແມ່ຍິງເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັດທະນາແມ່ຍິງ, ສົ່ງເສີມການປະຕິວັດສິດສະເໝີພາບລະຫວ່າງຍິງຊາຍໃນທຸກດ້ານ, ບໍ່ວ່າຈະເປັນດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ຄອບຄົວ ໃຫ້ມີຢູ່ມີກິນ, ຊີວິດການເປັນຢູ່ດີຂຶ້ນເລື້ອຍໆ.